ຍ່າງໄປສອງກ້າວ ກັບມາສາມກ້າວ ພໍ່ຕູ້ນັ້ນ ເພິ່ນກໍເວົ້າຜູ້ດຽວໄປມື້ເຊົ້ານີ້ນະ. ນີ້ເດ້ ນີ້ນະ ອັນນີ້ສະຫຼອງສົ່ງທ້າຍປີເກົ່າ ຕ້ອນຮັບປີໃໝ່. ແຕ່ພວກເຮົາບໍ່ແມ່ນເນາະ ພວກເຮົານີ້ບໍ່ແມ່ນ ເຮົາຕ້ອງສະຫຼອງປີໃໝ່ດ້ວຍການເຮັດກຸສົນໃຫ້ເກີດຂຶ້ນໃນໃຈ. ມາເຊັ່ນມື້ນີ້ແຫຼະເນາະ ແມ່ສຸວັນເພັງ ປຸບພານຸວົງ ພ້ອມດ້ວຍລູກເຕົ້າ ເພື່ອນກັນລະຍານະມິດເບິດສູ່ຜູ້ສູ່ຄົນ ກະຄິດວ່າໜ້າຈະເປັນຄວາມດີ ເປັນສິ່ງທີ່ເໝາະສົມ ຖ້າຫາກວ່າໄດ້ຕ້ອນຮັບຂັບສູ່ຄະນະຄູບາອາຈານ. ເພິ່ນກໍຕິດຕໍ່ວ່າ ມາສັນຢູ່ໂຮງແຮມຂ້ານ້ອຍໄດ້ບໍ່? ເລີ່ມປາກ່ອນແລ້ວໄດ໋ນີ້ໄດ໋ ເບິ່ງກ່ອນຈັກກິໂລ. ທຳມະດາວ່າຄ່ຳຈັ່ງຊິຮອດເນາະ ຄ່ຳຈັ່ງຊິຮອດວັດໃຫຍ່ຫັ້ນນະ. ເບິ່ງຈັກກິໂລ 19 ກິໂລປາຍ. ຄຶດຢູ່ໃດກໍໄດ້ ໄປແນວໃດໃຫ້ແມ່ນຮອດ. ແຕ່ວ່າມີປະສົບການມາແລ້ວນະ ມື້ສຸດທ້າຍຂອງປີກາຍນີ້ ພາເຂົາເຈົ້າຍ່າງ 43 ກິໂລ ກໍເລີຍວ່າ ເຂົາວ່າ ອາຈານ ບໍ່ມີບັນຫາ ອອກແຕ່ 4 ໂມງ ເຂົາວ່າ. ຄັນອອກແຕ່ 4 ໂມງກໍໄປນຳກັນເດ້ ບໍ່ແມ່ນຂ້ານ້ອຍເວົ້າຜູ້ດຽວເດ້ ຕ້ອງໄປນຳກັນ. ມື້ວານນີ້ມາຍ່າງຕອນຫົວຄ່ຳ ໄອ້ຈົວນ້ອຍໄຫ້ ທັງໄຫ້ທັງຍ່າງ ໝູ່ບອກຂຶ້ນລົດກໍບໍ່ຍອມຂຶ້ນ. ເພິ່ນບອກວ່າເພິ່ນຢາກໃຫ້ຜ່ານຄັດເລືອກ ເພິ່ນວ່າ. ເຖິງຂ້ອຍເຈັບປວດປານໃດ ຂ້ອຍກໍຕ້ອງຍ່າງໃຫ້ໄດ້. ໄຫ້ເດ້ ໄຫ້ຊື່ໆໄປ. ໝູ່ບອກໃຫ້ຂຶ້ນລົດກໍບໍ່ຍອມຂຶ້ນ. ເນາະ ຢາກໃຫ້ຜ່ານ. ແຕ່ປາກົດວ່າມື້ເຊົ້ານີ້ບໍ່ມີໃຜເອີຈັກໜ້ອຍເລີຍ. ຍັງມີຈົວໜຶ່ງຂາບວມ ຈົວນັ້ນນະ ຍ່າງມາໜ້ອຍໜຶ່ງແລ້ວຂາບວມ. ສະນັ້ນເນາະ ຕອນເຊົ້ານີ້ກໍຍ່າງໄດ້ດີກວ່າຕອນແລງນະ. ຕອນເຊົ້າຍ່າງຊົ່ວໂມງໜຶ່ງກໍໄດ້ປະມານ 5 ກິໂລ, ຕອນແລງໄດ້ປະມານ 3 ກິໂລປາຍ. ມັນຕ່າງກັນຢູ່ເດ້ ຕ່າງກັນຢູ່. ແຕ່ກໍປາກົດວ່າຄູບາອາຈານກໍພາກັນມາຈົນຮອດຈົນເຖິງ. ເນື່ອງຈາກມີຜູ້ມີສັດທາເນາະ ມີຄວາມປະສົງຢາກຈະຖວາຍທານ ຢາກກະທຳສາມີຈິກຳ ຢາກຈະເລີນກຸສົນ ຄູບາອາຈານກໍອະນຸເຄາະ. ເຮົາໄດ້ຕ້ອນຮັບຂັບສູ່ໄປຮຽບຮ້ອຍນະ ໄດ້ກາບໄຫວ້ເຊື້ອເຊີນໃຫ້ນັ່ງເທິງອາສະນະ ໄດ້ຈັດຕຽມພັດຕາຫານຖວາຍ. ສິ່ງທີ່ສຳຄັນໄປຍິ່ງກວ່າຫັ້ນກໍຄືການຟັງທຳເນາະ ການຟັງທຳ. ເພາະວ່າທັງໝົດທັງມວນມັນເກີດຂຶ້ນໄດ້ກໍເພາະມີການຟັງທຳ. ຕອນທີ່ພະສຳມາສຳພຸດທະເຈົ້າຍັງບໍ່ອຸບັດຂຶ້ນມາໃນໂລກ, ຄົນທັງຫຼາຍກະພາກັນສະແຫວງຫາຄວາມພົ້ນທຸກໂດຍປະການຕ່າງໆ. ຫຼັງຈາກພະສຳມາສຳພຸດທະເຈົ້າອຸບັດຂຶ້ນມາໃນໂລກແລ້ວ, ມີການສອນທຳມະໄປ. ສະໄໝແລກໆທີ່ພະອົງສອນທຳມະນີ້ ບໍ່ມີຜູ້ໃດເຫັນດີນຳດອກ. ບໍ່ມີຜູ້ໃດເຫັນດີນຳເລີຍ ເພາະຄວາມເຫັນຂອງເຂົາເຈົ້າກັບຄວາມເຫັນຂອງພະພຸດທະເຈົ້າມັນຄົນລະອັນ ຄົນລະແບບ ຄົນລະທາງເນາະ. ແຕ່ໄດ້ຟັງທຳມະເທດສະນາ ປາກົດວ່າຄົນທີ່ເປັນມິດສາທິດຖິ ຫາຍຈາກມິດສາທິດຖິ ກາຍເປັນສຳມາທິດຖິ ບັນລຸອະລິຍະຄຸນພ້ອມ. ຄົນທີ່ຕ້ອງການຈະທຳຮ້າຍພະອົງສ່ຳນະ ບາງຄົນນີ້ນະ ຢ່າງເຊັ່ນອົງຄຸລິມານແມ່ນບໍ່? ແລ່ນໄລ່ພະພຸດທະເຈົ້າຕັ້ງສາມໂຍດ. ສຸດທ້າຍເອີ້ນໃສ່ ຕິດຖະສະມະນະ ຕິດຖະສະມະນະ ຢຸດກ່ອນເທາະ ທ່ານສະມະນະເອີຍ ຢຸດກ່ອນ. ເຮົາຢຸດແລ້ວ ແຕ່ເຈົ້າຍັງບໍ່ຢຸດ. ໄດ້ຍິນຄຳເວົ້າຄຳດຽວນີ້ນະ ໃຈຂອງມະຫາໂຈນທີ່ຄົນ 50 ຄົນເຂົ້າມາກະຕາຍໝົດ ເຂົ້າມາຫາລາວນີ້ນະ. ເກັ່ງສ່ຳໃດລະພໍ່ແມ່ອອກວ່າ ຄົນ 40 50 ຄົນລາວຂ້າລຽບເນາະ ຈົນ 9,999 ຄົນແລ້ວລາວຂ້າ ຂໍອະໄພ 999 ຄົນ ມັນຊິອອກ 9,000 ບໍ່ຈັກເດີນີ້ເດີ 999 ຄົນ. ຄົນທີ່ພັນນີ້ຄືພະພຸດທະເຈົ້ານີ້ລາວຊິຂ້າ. ຄັນພະພຸດທະເຈົ້າບໍ່ໄປກ່ອນກໍຄືຈະຂ້າແມ່ລາວເອງ. ນີ້ຄວາມເປັນມິດສາທິດຖິບໍ່ທຳມະດາເດ້ ຈະຂ້າແມ່ຕົວເອງເພື່ອໃຫ້ຕົວເອງເປັນອະມະຕະນະ ບໍ່ທຳມະດາ. ພະສຳມາສຳພຸດທະເຈົ້າໄປກໍໄດ້ກ່າວຄຳນີ້ແຫຼະ ເຮົາຢຸດແລ້ວ ແຕ່ເຈົ້າຍັງບໍ່ຢຸດ. ເພິ່ນກໍເລີຍຄິດໃນໃຈວ່າ ທຳມະດາແລ້ວທ່ານສະມະນະທັງຫຼາຍນີ້ນະ ບໍ່ແມ່ນຄົນເລາະແຫຼະເຫຼວໄຫຼເດ້ ຈະບໍ່ກ່າວຄຳທີ່ບໍ່ຈິງ. ທີ່ເພິ່ນບອກວ່າ ພິ່ນຢຸດແຕ່ກຳລັງຍ່າງຢູ່. ເພິ່ນບອກວ່າເຮົາຜູ້ຢຸດຢູ່ວ່າບໍ່ຢຸດ ໝາຍຄວາມວ່າແນວໃດ ໄອ້ຄຳວ່າຢຸດກັບບໍ່ຢຸດຂອງເພິ່ນ? ກໍເລີຍຖາມວ່າ ທ່ານສະມະນະ, ທ່ານຜູ້ໄປຢູ່ ທ່ານບອກວ່າຫັ້ນຢຸດ, ແຕ່ເຮົາຜູ້ຢຸດຢູ່ ທ່ານກັບບອກວ່າເຮົາບໍ່ຢຸດ. ຢຸດຂອງທ່ານຄືຫຍັງ? ບໍ່ຢຸດຂອງທ່ານຄືຫຍັງ? ພະພຸດທະເຈົ້າກໍບອກວ່າ ເຮົາຢຸດເຂັ່ນຂ້າຊີວິດຂອງສັດອື່ນແລ້ວ, ມີມືອັນປ່ອຍວາງສາດຕາອາວຸດແລ້ວ, ປ່ອຍວາງທ່ອນໄມ້ແລ້ວ, ມີຈິດໃຈອົບເອື້ອອາລີຕໍ່ສັດທັງຫຼາຍ, ເຮົາຈຶ່ງຊື່ວ່າຢຸດ. ແຕ່ເຈົ້າຫັ້ນນະ ເຖິງຈະຢຸດຢູ່ ແຕ່ຈິດໃຈເຈົ້ານີ້ນະ ເຕັມໄປດ້ວຍຈິດທີ່ຄິດຢາກຈະພາກຊີວິດຂອງສັດອື່ນ, ມີມືເປື້ອນດ້ວຍເລືອດ, ເຈົ້າຈຶ່ງບໍ່ຊື່ວ່າຢຸດ. ໄດ້ຍິນທຳມະສັ້ນໆ ຍາດໂຍມເອີຍ, ຈັບມີດ ຈັບທະນູໄປຖິ້ມໜ້າຜາ ຂໍອຸປະສົມບົດ, ສຸດທ້າຍກໍບັນລຸເປັນພະອະລະຫັນ. ອານຸພາບຂອງທຳມະຈຶ່ງມີຫຼາຍເນາະ ແລະ ຄົນຫຼາຍໆຄົນຢາກຈະໄປດ່າພະພຸດທະເຈົ້າຊັ້ນນະ, ບາງຄົນນີ້ນະ ຢາກຈະໄປດ່າພະພຸດທະເຈົ້າ. ພຸດທະເຈົ້າເວົ້າໜ້ອຍດຽວ ຂໍບວດ. ເຄີຍມີພາລະທະວາຊະພາມກັບນ້ອງຊາຍເພິ່ນເນາະ, ພາລະທະວາຊະພາມຊິໄປດ່າ ໄປຖາມພະພຸດທະເຈົ້າ ຂ້າອີ່ຫຍັງຈຶ່ງນອນເປັນສຸກ, ຂ້າອີ່ຫຍັງຈຶ່ງບໍ່ເສົ້າໂສກ? ຂ້າຄວາມໂກດນັ້ນແຫຼະ ທີ່ມັນມີຮາກເປັນພິດ ແຕ່ມີຍອດຫວານຫັ້ນນະ. ພະອະລິຍະເຈົ້າທັງຫຼາຍສັນລະເສີນການຂ້າຄວາມໂກດ. ບຸກຄົນຜູ້ຂ້າຄວາມໂກດໄດ້ແລ້ວ ຍ່ອມນອນເປັນສຸກ, ຍ່ອມບໍ່ເສົ້າໂສກຕະຫຼອດການທັງປວງ. ປ່ຽນເລີຍ ຊິດ່າເຂົາຢູ່ນີ້ນະ. ປ່ຽນເນາະ ຂໍບວດ. ນ້ອງຊາຍຮູ້ຂ່າວວ່າອ້າຍບວດ ຊິໄປດ່າພະສະມະນະໂຄດົມນີ້ ດຶງອ້າຍເຮົາໄປເຮັດຫຍັງ? ໄປຮອດກະບໍ່ຮ້ອງລຳທຳເພງຫຍັງເລີຍ, ເພິ່ນນີ້ກະໄປກະໃສ່ເລີຍ ດ່າຢູ່ຫັ້ນແຫຼະ ດ່າແລ້ວດ່າອີກ ດ່າແລ້ວດ່າອີກ ຈົນເມື່ອຍດ່າ. ພະພຸດທະເຈົ້າກໍຖາມວ່າ ພາມເອີຍ ພີ່ນ້ອງເຈົ້າກໍມາຢ້ຽມມາຢາມຢູ່ບໍ່? ກໍມາຫັ້ນແຫຼະທ່ານພະໂຄດົມ. ແຕ່ງເຂົ້າແຕ່ງນ້ຳສູ່ເຂົາກິນຢູ່ຫວາ? ໂອ້ຍ ກໍແຕ່ງຕົວະ ເພິ່ນວ່າ. ຄັນເຂົາບໍ່ກິນເດ ເຂົ້ານ້ຳເປັນຂອງໃຜ? ກໍເປັນຂອງຂ້ານ້ອຍຄືເກົ່ານີ້ແຫຼະ. ຄືກັນເດີ. ເຈົ້າຜູ້ດ່າຂ້ອຍ ແຕ່ຂ້ອຍບໍ່ບໍລິໂພກຮ່ວມ. ຄຳດ່າໃຫ້ເປັນຂອງເຈົ້າຄືເກົ່າເດີ. ສ່ຳນີ້ຫາແມ່ອອກເອີຍ ປ່ຽນໃຈຂໍອອກບວດ ບັນລຸເປັນພະອະລະຫັນກັນໝົດ. ອາດຕະມາວ່າ ໂອ້ຍ ທຳມະຄຳສອນນີ້ເປັນສິ່ງທີ່ສຳຄັນຫຼາຍເນາະ ເປັນສິ່ງທີ່ສຳຄັນຫຼາຍ. ເອົາເວົ້າພື້ນໆຊະ ເປັນຫຍັງພວກເຮົາຄືມານັ່ງຢູ່ນີ້ ໂຕພອດ? ເປັນຫຍັງເຈົ້າຄືມານັ່ງຢູ່ນີ້? ຢາກໄດ້ບຸນ. ຄືຮູ້ວ່າມານັ່ງຢູ່ນີ້ແລ້ວມັນຈະໄດ້ບຸນ? ໄດ້ຟັງມາ ເຄີຍໄດ້ຍິນໄດ້ຟັງມາແມ່ນບໍ່? ໄດ້ຍິນໄດ້ຟັງມາວ່າ ການຕ້ອນຮັບຂັບສູ່ພະເຈົ້າພະສົງ, ການຖວາຍທານ, ການຟັງທຳ ມັນເປັນບຸນ. ກໍເລີຍມີຄວາມປະສົງບຸນ ກໍເລີຍມາ ກໍພົ້ນບໍ່ໄດ້ຈາກການໄດ້ຍິນໄດ້ຟັງມາກ່ອນ. ການຟັງທຳມະຈຶ່ງເປັນສິ່ງທີ່ສຳຄັນຫຼາຍ ຢ່າງທີ່ອາດຕະມາໄດ້ເວົ້າມາ. ອາຈານ ອາດຕະມາກໍເລີຍຈະນຳທຳມະສັ້ນໆ ເນື່ອງຈາກຄູບາອາຈານກໍເດີນທາງມາເມື່ອຍ ກໍຄືຊິຫິວແລ້ວແຫຼະເບິ່ງຊົງ ແຕ່ກໍອົດເອົາກ່ອນເນາະ. ໄດ້ສວດຄາຖາມື້ກີ້ນີ້ວ່າ ມາຕະລິວະ ປະລະທາເລສຸ ປະລະທັບເພສຸ ເຣດທຸງວະ ອັດຕະນີວະ ສັບພະພູເຕສຸ ໂຍ ປັດສະຕິ ໂສ ປັນດິໂຕ. ແປວ່າ ບຸກຄົນໃດເຫັນພັນລະຍາຂອງຄົນອື່ນເໝືອນກັບມານດາຂອງຕົນ, ເຫັນຊັບສົມບັດຂອງຄົນອື່ນເໝືອນກັບກ້ອນຫີນກ້ອນດິນ, ເຫັນຄວາມສຸກຄວາມທຸກຂອງສັດທັງປວງເໝືອນມີໃນຕົນ, ບຸກຄົນນັ້ນແຫຼະຊື່ວ່າເປັນບັນດິດ. ເປັນຄາຖາສັ້ນໆ ແຕ່ວ່າອາດຕະມາມັກໃຈຄວາມຂອງເພິ່ນ, ເພິ່ນເວົ້າໄດ້ດີຫຼາຍ. ເພິ່ນບອກວ່າບັນດິດນີ້ນະ ເປັນແບບນີ້ ເພິ່ນວ່າ. ເອົາລະ ໃນພະໄຕປິດົກ ມີພະສູດຫຼາຍສູດທີ່ບອກວ່າແບບນີ້ຊື່ວ່າບັນດິດ, ແບບນັ້ນຊື່ວ່າບັນດິດ, ຫຼາຍສູດເຫຼືອເກີນເນາະ. ແຕ່ໃນຄາຖານີ້ເພິ່ນບອກວ່າ ໜຶ່ງເລີຍ ໃຜເຫັນພັນລະຍາຂອງຄົນອື່ນເໝືອນແມ່ຂອງຕົນ, ໃຜເຫັນຊັບສົມບັດຂອງຄົນອື່ນ ເໝືອນກ້ອນຫີນກ້ອນດິນ. ໃຜເຫັນຄວາມສຸກຄວາມທຸກຂອງຄົນອື່ນ ເໝືອນມີໃນຕົນ, ບຸກຄົນນັ້ນແຫຼະຮຽກວ່າບັນດິດ, ຊື່ວ່າເປັນບັນດິດ. ເປັນຫຍັງເພິ່ນຈຶ່ງແຕ່ງຄາຖາໄວ້ແນວນີ້? ພັນລະຍາຂອງຄົນອື່ນ ຫາກເຮົາບໍ່ເຫັນເໝືອນແມ່ຂອງເຮົາ, ເຮົາຈະຢາກລ່ວງລະເມີດ ແມ່ນບໍ່? ສິນຂໍ້ກາເມມັນຈະລ່ວງລະເມີດໄດ້ ຖ້າຫາກວ່າພວກເຮົາມາເຫັນພັນລະຍາຂອງຄົນອື່ນນີ້ເໝືອນກັບແມ່ຜູ້ໃຫ້ກຳເນີດຕົວເອງນີ້ນະ, ເຮົາຈະບໍ່ກ້າທີ່ຈະລ່ວງລະເມີດ ແລະ ບໍ່ຄິດທີ່ຈະລ່ວງລະເມີດ ແມ່ນບໍ່? ແຕ່ຊຸມື້ນີ້ພວກເຮົາບໍ່ສາມາດເຫັນແບບນີ້ໄດ້. ເມື່ອບໍ່ສາມາດເຫັນແບບນີ້ໄດ້ ເຫັນພັນລະຍາຂອງຄົນອື່ນກໍເລີຍປ່ອຍໃຫ້ກາມະລາຄະນີ້ຄອບງຳຈິດໃຈ, ເປັນເຫດເປັນປັດໄຈໃຫ້ຜິດສິນຜິດທຳໄດ້. ຖ້າຫາກວ່າເຫັນພັນລະຍາຂອງຄົນອື່ນເໝືອນກັບແມ່ຂອງຕົວເອງ, ພວກເຮົາກໍຈະເຄົາລົບຢຳເກງ ແລະ ກໍບໍ່ປ່ອຍໃຫ້ບາບອະກຸສົນມັນເກີດຂຶ້ນໃນໃຈ. ຂໍ້ທີສອງນີ້ລະ ເຫັນຊັບສົມບັດຂອງຄົນອື່ນເໝືອນກ້ອນຫີນກ້ອນດິນ. ຄົນເຮົາໂດຍສ່ວນຫຼາຍນະ ຊັບຂອງຄົນອື່ນນະ ຄືວ່າມັນມີຄ່າເອົາແທ້ໆ, ບັດຂອງຕົນ ເອ ຄືວ່າທຳມະດາຢູ່ນະ, ຢາກໄດ້ ຢາກໄດ້ ຢາກໄດ້ຂອງໝູ່ນີ້ນະ ແມ່ນບໍ່? ຢາກໄດ້ຂອງໝູ່ມາເປັນຂອງຕົນ. ເມື່ອຢາກໄດ້ຂອງໝູ່ມາເປັນຂອງຕົນ ກໍຕ້ອງພະຍາຍາມ ເຮັດຈັ່ງໃດລະ? ສະແຫວງຫາ ຂ້າເພື່ອໃຫ້ໄດ້ມາກະເຮັດໄດ້ເນາະ, ລັກຂະໂມຍເພື່ອໃຫ້ໄດ້ມາກະເຮັດໄດ້, ສໍ້ໂກງເພື່ອໃຫ້ໄດ້ມາເຮັດໄດ້, ສໍ່ສຽດເພື່ອໃຫ້ໄດ້ມາເຮັດໄດ້, ເວົ້າຄຳຫຍາບໆຄາຍໆ ດ່າຖາກຖາງເພື່ອໃຫ້ໄດ້ມາກະເຮັດໄດ້, ເວົ້າເພ້ອເຈີ້ຫຼຽວໄຫຼເພື່ອໃຫ້ໄດ້ມາເຮັດໄດ້ເບິດເລີຍ. ສະຫຼຸບແລ້ວກໍຄື ຫາກເຈົ້າເຫັນຊັບສົມບັດຂອງຄົນອື່ນມີຄ່ານະ, ເຈົ້າກໍຈະປະກອບອະກຸສົນເພື່ອໃຫ້ໄດ້ຂອງເຂົາມາ ແມ່ນບໍ່? ຫາກເຈົ້າເຫັນຊັບສົມບັດຂອງຄົນອື່ນເໝືອນກ້ອນຫີນກ້ອນດິນ, ມັນຊິສຳຄັນອີ່ຫຍັງ? ມັນກໍບໍ່ຢາກໄດ້ເນາະ. ເມື່ອບໍ່ຢາກໄດ້ກໍບໍ່ຕ້ອງມີຄວາມພະຍາຍາມຂົນຂວາຍອີ່ຫຍັງ, ບາບອະກຸສົນມັນກໍບໍ່ຄອບງຳຈິດໃຈ. ແຕ່ຍາກ, ເຫັນສາຍຄໍເຂົາ ປ້າ ບັກງາມໆ ບັກງາມໆ, ເຫັນແຫວນເພັດຢູ່ໃນມືເຂົາ ປ້າ ບັກງາມໆ ເປັນຕາຢາກໄດ້. ອະວິດຊາເກີດຂຶ້ນແລ້ວເນາະ. ມັນພາໄປໃສລະ ອະວິດຊານີ້? ອະບາຍ ທຸຄະຕິ ວິນິບາດ ນະລົກ. ອະບາຍ ທຸຄະຕິ ວິນິບາດນັ້ນແຫຼະ. ພະສຳມາສຳພຸດທະເຈົ້າຕັດພະສູດສູດໜຶ່ງໄວ້ໃນຄຳພີອັງຄຸດຕະລະນິກາຍ ຕິກະນິບາດ. ພະອົງບອກວ່າ ພິກຂຸທັງຫຼາຍ, ຄວາມວິບັດສາມປະການນີ້, ສາມປະການມີຫຍັງແດ່? ໜຶ່ງ ສີນວິບັດ, ສອງ ຈິດວິບັດ, ສາມ ທິດຖິວິບັດ. ພິກຂຸທັງຫຼາຍ, ສີນວິບັດເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ມີປົກກະຕິຂ້າສັດ, ມີປົກກະຕິລັກຊັບ, ມີປົກກະຕິປະພຶດຜິດໃນກາມ, ມັກເວົ້າຕົວະ, ມັກເວົ້າສໍ່ສຽດ, ມັກເວົ້າຄຳຫຍາບ, ມັກເວົ້າເພ້ອເຈີ້ຫຼຽວໄຫຼ. ພິກຂຸທັງຫຼາຍ, ນີ້ແຫຼະຮຽກວ່າສີນວິບັດ. ຫາກໃນສີນຫ້າຫັ້ນນະ, ມັນບໍ່ມີຂໍ້ສໍ່ສຽດແມ່ນບໍ່? ບໍ່ມີຂໍ້ສໍ່ສຽດ, ບໍ່ມີຂໍ້ເວົ້າຄຳຫຍາບ, ບໍ່ມີຂໍ້ເວົ້າເພ້ອເຈີ້ຫຼຽວໄຫຼ, ແມ້ແຕ່ສິນແປດກໍບໍ່ມີເດ້. ຄັນຊັ້ນເວົ້າຄຳຫຍາບຍັງບໍ່ທັນຜິດສິນ ໃນຖານະຂອງສິນຫ້າ ແລະ ສິນແປດ. ແຕ່ຖ້າຫາກວ່າດ້ວຍເລື່ອງຂອງກຳມະບົດ ຈຶ່ງຄ່ອຍຊິຜິດເດ້ເນາະ. ຄັນຊັ້ນເຮົາໄປເບິ່ງກ່ອນວ່າ ໃນຖານະທີ່ພະຜູ້ມີພະພາກເຈົ້າປະສົງເອົາໃນທີ່ນັ້ນ ພະອົງໝາຍເຖິງຫຍັງ? ອັນນີ້ຢາກຈະສະແດງກຳມະບົດ 10 ກໍເລີຍໃຫ້ກາຍະກຳ ແລະ ວະຈີກຳເປັນສິນ ເປັນສິນທັງໝົດເລີຍເນາະ. ຜູ້ໃດມັກຂ້າຄົນອື່ນ, ມັກລັກຂະໂມຍ, ມັກປະພຶດຜິດໃນກາມ, ມັກເວົ້າຕົວະ, ມັກຢູ່ບໍ່ແຖວບ້ານເຮົານີ້? ບໍ່ມັກ ແຕ່ຕົວະຕະຫຼອດ. ມັກເນາະ ສໍ່ສຽດ ຄຳຫຍາບນີ້ບໍ່ຕ້ອງເວົ້າຮອດເລີຍ ຄຳຫຍາບນີ້ ໂອ້ຍ ເຫັນໜ້າກັນ ຫ່າມຶງເອີຍ ວ່າແມ່ນຕາຍແລ້ວຍັງຢູ່ເນາະ ພຸ້ນນະ. ທັກທາຍກັນປີໃໝ່ ມັກເວົ້າຄຳຫຍາບແມ່ນບໍ່? ຊຸມື້ນີ້ ແລະ ເລື່ອງລາວເພີ້ເຈີ້ເຫຼວໄຫຼກະ ໂອ້ຍ ແຮ່ງບໍ່ຕ້ອງເວົ້າຮອດແຫຼະ. ເລື່ອງທີ່ບໍ່ປະກອບດ້ວຍອັດ ບໍ່ປະກອບດ້ວຍທຳ ບໍ່ມີແກ່ນ ບໍ່ມີສານ ບໍ່ອີງທຳ ບໍ່ອີງວິໄນ ບໍ່ຖືກກາລະເທສະ. ເວົ້າດີໆ ພວກເຮົານີ້ ເວົ້າດີ ໂດຍສະເພາະເຂົ້າປາກໄປຮອດສາມຈອກແລ້ວເນາະ ແມ່ອອກຕຸກເນາະ ມັນມາໝົດເລີຍ. ນ້ຳຂາວໆນະ ມັນເຂົ້າປາກໄປຮອດສາມຈອກແລ້ວ ໂອ້ຍ ຈັກແມ່ນເລື່ອງລາວອີ່ຫຍັງມາເວົ້າກັນ. ຍ່າງກາຍມາມື້ກີ້ນີ້ ສອງສ່ຽວລົມກັນ ຊິແມ່ນບໍ່ຄັນໄດ້ນອນແຕ່ມື້ຄືນນີ້ແຫຼະ. ເອົາປາກຢູ່ໃກ້ໆຫູ ເຮົາຢູ່ 50 ແມັດເຮົາໄດ້ຍິນ ລົມກັນແນວໃດກະເດຍກະດອກກັນ. ເພິ່ນຈົ່ມເລື່ອງເມຍເພິ່ນ ເລື່ອງເມຍກັບບອກວ່າ ມາກິນເຫຼົ້າເທື່ອໜ້າຢ່າເອົາລູກມານຳເດີ ເພິ່ນວ່າ. ອາດຕະມາຍ່າງກາຍ ປ້າ ແມ່ນຢູ່ສອງຄົນ ປາກຈຶຢູ່ຫູກັນ ກໍຍັງເວົ້າສຽງດັງຂະໜາດນັ້ນ ແລ້ວເວົ້າເລື່ອງລາວເພີ້ເຈີ້. ມັນກໍເປັນປົກກະຕິແບບນີ້ແຫຼະເນາະ ເປັນປົກກະຕິ. ສະນັ້ນ ສີນວິບັດ ຫາກເວົ້າໃນຖານະກຳມະບົດ ເອົາກຳມະບົດເຈັດຂໍ້ເປັນສີນ. ພະອົງຕັດຕໍ່ອີກວ່າ ພິກຂຸທັງຫຼາຍ ຈິດວິບັດເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ ມີຈິດເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົນ, ມີຈິດພະຍາບາດມາດຮ້າຍຄົນອື່ນ. ນີ້ແຫຼະ ພິກຂຸທັງຫຼາຍ ຮຽກວ່າຈິດວິບັດ. ຮູ້ຈັກຄຳວ່າວິບັດບໍ່? ວິປັດຕິແປວ່າເສື່ອມ, ເສື່ອມເສຍ, ພິນາດ, ຊິບຫາຍ, ເອີ້ນວ່າວິບັດເນາະ. ໃຈເສຍແຫຼະເພິ່ນວ່າ. ຄັນຄວາມໂລບຢາກໄດ້ຂອງໝູ່ມາເປັນຂອງຕົນເກີດຂຶ້ນ, ໄອ້ຄວາມຢາກຊື່ໆ ຍັງບໍ່ເອີ້ນວ່າອະພິດຊາ. ຢາກກິນເຂົ້າ ຢາກກິນນ້ຳຍັງບໍ່ແມ່ນເດ້. ຄັນຢາກໄດ້ຂອງເຂົາ ນ້ອມເຂົ້າມາວ່າ ໂອໜໍ ຂໍສິ່ງນັ້ນຈົ່ງເປັນຂອງເຮົາເຖີດ. ອັນນີ້ເປັນກຳມະບົດ ເປັນອະພິດຊາ ໄປນະລົກໄດ້ໂຕນີ້ ໄດ້ຕົວພິເສດພ້ອມກັບວີຊາ ໄດ້ໄປເນາະ. ອັນຊັ້ນນີ້ເອີ້ນວ່າຈິດວິບັດ. ອີກຢ່າງໜຶ່ງກໍຄືຄວາມໂກດ ໂກດເຄືອງ. ຄວາມໂກດເຄືອງ, ຄວາມພະຍາບາດອາຄາດຄົນອື່ນ ກໍເອີ້ນວ່າຈິດວິບັດຄືກັນ, ໃຈເສຍຫາຍເນາະ. ພະຜູ້ມີພະພາກເຈົ້າຕັດຕໍ່ໄປວ່າ ພິກຂຸທັງຫຼາຍ, ທິດຖິວິບັດເປັນຈັ່ງໃດ? ອາດຕະມາເຫຼື້ອມຕາເດີ, ຕາອອກມານີ້ກໍຢ່າມັນເດີ, ຜ້າກໍຜ້າສີຂາວ. ພິກຂຸທັງຫຼາຍ, ບຸກຄົນບາງຄົນໃນໂລກນີ້ມີຄວາມເຫັນຜິດ, ມີຄວາມເຫັນວິປະລິດ, ບໍ່ຖືກຕ້ອງຕາມທຳນອງຂອງທຳແບບນີ້ວ່າ ການໃຫ້ທານບໍ່ມີຜົນ, ການບູຊາ, ການບວງສວງບໍ່ມີຜົນ, ຜົນຂອງກຳດີກຳຊົ່ວບໍ່ມີ, ໂລກນີ້ບໍ່ມີ, ໂລກອື່ນບໍ່ມີ, ພໍ່ບໍ່ມີ, ແມ່ບໍ່ມີ, ສັດຜູ້ອຸບັດຂຶ້ນບໍ່ມີ, ສະມະນະພາມຜູ້ປະພຶດດີປະຕິບັດຊອບ ຮູ້ແຈ້ງດ້ວຍຕົນເອງແລ້ວ ສັ່ງສອນໃຫ້ຄົນອື່ນຮູ້ແຈ້ງນຳ ບໍ່ມີໃນໂລກ. ນີ້ແຫຼະເອີ້ນວ່າທິດຖິວິບັດ. ການໃຫ້ທານບໍ່ມີຜົນ. ບາງຄົນນີ້ເວົ້າຈັ່ງຊີ້ເລີຍເດ້, ບໍ່ມີຜົນດອກເພິ່ນວ່າ, ຕາຍແລ້ວກໍແລ້ວ, ຊາດໜ້າບໍ່ມີ. ເຄີຍມີອັນພໍ່ອອກ, ພໍດີເພິ່ນກະສຽນລາຊະການ ແລ້ວເພິ່ນກໍມານັ່ງຟັງອາດຕະມາສົນທະນາທຳ, ເທດແລ້ວ ແລ້ວກໍສົນທະນາ, ເພິ່ນກໍເລີຍຖາມບັນຫາ. ເພິ່ນກໍເລີຍສະແດງທິດຖິເພິ່ນກ່ອນຊິຖາມຫັ້ນນະ, ສະແດງຄວາມເຫັນເພິ່ນວ່າ ເພິ່ນບໍ່ເຊື່ອໂລກໜ້າ, ບໍ່ເຊື່ອຊາດໜ້າ, ແຕ່ວ່ານັບຖືພະພຸດທະເຈົ້າ, ເພິ່ນນັບຖືພະພຸດທະເຈົ້າ ແລະ ເຊື່ອວ່າເຮັດດີໄດ້ດີ ແຕ່ບໍ່ເຊື່ອຊາດໜ້າ. ໂອ້ ແບບນີ້ກໍມີເດ້. ອາດຕະມາກໍເລີຍຖາມວ່າ ເປັນຫຍັງພໍ່ອອກ, ຄັນຫາກເຮົາຄິດແບບນັ້ນ ເປັນຫຍັງຄົນເຮົາເກີດມາຄືບໍ່ຄືກັນ? ບາງຄົນກໍທຸກ, ບາງຄົນກໍລວຍ, ບາງຄົນກໍເກີດໃນຕະກຸນສູງສົ່ງ, ບາງຄົນກໍເກີດໃນຕະກຸນຕ່ຳ, ບາງຄົນກໍຂີ້ຮ້າຍທ້າຍເພ, ບາງຄົນກໍງົດງາມ. ເປັນນຳກຳມະພັນ ລາວວ່າ. ໂອ້ ກຳມະພັນ ລາວເວົ້າຖືກ, ແຕ່ລາວແປຄວາມໝາຍຂອງກຳມະພັນບໍ່ຖືກ. ຄຳວ່າກຳມະພັນຂອງລາວຫັ້ນ ລາວແປວ່າ ມາຈາກພໍ່ແມ່ປູ່ຍ່າຕາຍາຍ. ຄັນກຳມະພັນໃນທາງພຸດທະສາສະໜາຄື ກຳດີກຳຊົ່ວມັນຜູກພັນເຈົ້າມາ ເອີ້ນວ່າກຳມະພັນທຸ. ຈັ່ງຖືກໃດ໋ ອັນນີ້ເພິ່ນແປບໍ່ຖືກ ເພິ່ນເວົ້າຖືກ ແຕ່ເພິ່ນແປບໍ່ຖືກ ຄິດບໍ່ຖືກຕາມຄຳເວົ້າເນາະ. ອາດຕະມາກໍເລີຍຖາມວ່າ ຄັນຈັ່ງຊັ້ນ ຄົນປາກແຫວ່ງ ລູກກໍຕ້ອງປາກແຫວ່ງແມ່ນບໍ່? ຄົນຕາບອດ ລູກກໍຕ້ອງຕາບອດແມ່ນບໍ່? ຄົນຂາເຄ ລູກກໍຕ້ອງຂາເຄແມ່ນບໍ່? ກໍບໍ່ແຫຼະ ເພິ່ນວ່າ. ອ້າວ ຄັນກຳມະພັນມັນກໍຕ້ອງແບບນັ້ນຕົວະ. ເລີ່ມແລ້ວບັດນີ້ ເລີ່ມໄຂວ້ເຂ ເລີ່ມໄຂວ້ເຂ. ສະນັ້ນເນາະ ບໍ່ພົ້ນຈາກກຳດອກ ແຕ່ເພິ່ນບໍ່ເຊື່ອ ເນື່ອງຈາກວ່າເພິ່ນມີທິດຖິແບບນີ້ມາແລ້ວ ແຕ່ຍັງເຂົ້າໃຈຢູ່ວ່າເຮັດດີໄດ້ດີຢູ່ ແຕ່ບໍ່ເຊື່ອວ່າມີຊາດໜ້າ ບໍ່ເຊື່ອວ່າມີການເກີດຂຶ້ນອີກ ຕາຍແລ້ວກໍແລ້ວ ແບບນີ້ເນາະ. ໄອ້ແບບນີ້ເອີ້ນວ່າຄວາມເຫັນຜິດເນາະ. ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ພິກຂຸທັງຫຼາຍ ຄົນບາງຄົນໃນໂລກນີ້ ສັດທັງຫຼາຍໃນໂລກນີ້ ຫຼັງຈາກແຕກກາຍທຳລາຍແລ້ວ ເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ ເພາະສິນວິບັດກໍມີເດີ ເພາະທິດຖິວິບັດກໍມີ ເພາະຈິດວິບັດກໍມີ. ເໝືອນກັບລູກໝາກກະລັອກ ອາດຕະມາເອີ້ນໝາກກະລັອກ ແຕ່ເຂົາມັກແປໃນພະໄຕປິດົກວ່າສະກາ ເຂົາວ່າ ລູກເຕົາຫັ້ນນະ ໂຍນຂຶ້ນໄປໃນອາກາດແລ້ວຕົກລົງມາລວງໃດກໍຕາມ ຍ່ອມຕັ້ງຢູ່ໂດຍດີ. ສັນໃດ ຄົນໃນໂລກນີ້ກໍຄືກັນ ເພິ່ນວ່າ ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ ເພາະສິນວິບັດກໍມີ ເພາະຈິດວິບັດກໍມີ ເພາະທິດຖິວິບັດກໍມີ. ມັນມີຈັກມຸມເກາະ ມັນມີຈັກໜ້າ ໄອ້ລູກເຕົານີ້ນະ? ຫົກ ມີຫົກດ້ານ. ລົງມາລວງໃດມັນກໍຕັ້ງກຶບ ແມ່ນບໍ່? ລົງມາລວງໃດມັນກໍຕັ້ງກຶບ ສັນໃດກໍສັນນັ້ນ. ໄອ້ສິ່ງທີ່ເຮັດໃຫ້ເຮົາເຂົ້າເຖິງອະບາຍ ທຸຄະຕິ ວິນິບາດນີ້ ສິນວິບັດກະນະລົກ ຈິດວິບັດກະນະລົກ ທິດຖິວິບັດກະນະລົກໄດ້. ບາງຄົນນີ້ນະ ຍາດໂຍມ ສິນບໍ່ດີ ແຕ່ວ່າໃຈດີ ມີເມດຕາກະລຸນດີ ເອື້ອເຟື້ອເຜື່ອແຜ່ ບໍ່ມັກພະຍາບາດມາດຮ້າຍໃຜ ບໍ່ຢາກໄດ້ຂອງຜູ້ໃດມາເປັນຂອງຕົວເອງ. ມີຄວາມເຫັນຊອບພ້ອມ ມີຄວາມເຫັນຖືກຕ້ອງວ່າບາບມີບຸນມີ ແຕ່ເສຍດາຍ ຊຸມແຊວຕະຫຼອດ ກໍເລີຍຕ້ອງຍົກຈອກເລື້ອຍໆຢູ່ ເອີ້ນວ່າສິນວິບັດແມ່ນບໍ່? ບາງເທື່ອກໍໂຕແບ້ຢູ່ສວນນັ້ນແຫຼະ ເອົາມາເຮັດເລືອດແປງ ເຮັດອົບແບ້ ຈັ່ງຊີ້ນະ ສະແດງວ່າສິນວິບັດແມ່ນບໍ່? ພະພຸດທະເຈົ້າກໍບອກວ່າ ບາງຄົນເຂົ້າເຖິງນະລົກເພາະສິນວິບັດກໍມີໄດ໋. ຢ່າງອື່ນດີໄດ໋ນີ້ ມີເມດຕາກະລຸນາດີໄດ໋ ຕົກນະລົກກໍມີ ເພິ່ນວ່າ ຄວາມເຫັນຕົງອີກ ຕົກນະລົກກໍມີ. ແຕ່ບາງຄົນສິນດີ ຄວາມເຫັນຕົງ ຄືພວກເຮົານີ້ກໍອາດຈະເຂົ້າຂ່າຍຢູ່ໄດ໋ ບາງເທື່ອສິນກໍຄືວ່າດີໆຢູ່ເນາະ ຄວາມເຫັນກໍຕົງຢູ່ ບາບມີບຸນມີ ໃຫ້ທານບູຊາບວງສວງມີຜົນ ແຕ່ຈິດວິບັດ ເພັ່ງເລັງຢາກໄດ້ແຕ່ຂອງໝູ່ມາເປັນຂອງຕົນ ຈິດໃຈມີແຕ່ຄວາມໂກດເຄືອງ ມີແຕ່ຄວາມບໍ່ພໍໃຈ ມີແຕ່ຄວາມພະຍາບາດມາດຮ້າຍ ເຂົ້າເຖິງນະລົກໄດ້. ໂອ້ ສິນດີກໍຍັງບໍ່ລອດນະລົກເດ້ນີ້ ຄວາມເຫັນຕົງກໍຍັງບໍ່ລອດນະລົກ ຈິດວິບັດ ມີຢູ່ບໍ່ພວກເຮົາອະ? ເລື້ອຍອີ່ດອກ ອາດຕະມາວ່າ ບໍ່ໂລບກໍໂກດນີ້ແຫຼະ ສອງຢ່າງນີ້ແຫຼະ ມັນມາແຮງຂະໜາດເລີຍ. ໂກດກໍມີກຳລັງ ບາງເທື່ອກໍຢາກໄດ້ຂອງໝູ່ກໍມີກຳລັງ ຍັງມີໂອກາດໄປອະບາຍ. ແຕ່ບາງຄົນສິນດີ ໃຈດີ ໃຈດີດີ ມີແຕ່ຄວາມເມດຕາກະລຸນາ ມີແຕ່ຢາກແບ່ງຢາກປັນ ບໍ່ຢາກໄດ້ຂອງໃຜ ບໍ່ໂກດບໍ່ເຄືອງໃຜ ແຕ່ວ່າເຫັນຜິດ ຄືແບບເວົ້າເມື່ອກີ້ນີ້ແຫຼະ. ສິນດີພໍ່ຕູ້ນີ້ນະ ໃຈດີພ້ອມ ແຕ່ວ່າບາບບໍ່ມີ ບຸນບໍ່ມີ ຕາຍແລ້ວແລ້ວ. ໄອ້ທິດຖິນີ້ເຮົາຍັງມີກັນທຸກຄົນເດ້ ມິດສາທິດຖິນີ້. ແຂນຜູ້ໃດອັນນີ້? ແຂນຂ້ອຍ ມິດສາທິດຖິ. ລູກຜູ້ໃດ? ລູກຂ້ອຍ ມິດສາທິດຖິ. ແຕ່ທິດຖິສ່ຳນີ້ນະ ຍັງບໍ່ຂວາງກັ້ນສະຫວັນນິບພານອີ່ຫຍັງເດ້ເນາະ. ທິດຖິທີ່ມັນຂວາງກັ້ນສະຫວັນນິບພານກໍຄືຕາຍແລ້ວແລ້ວນີ້ແຫຼະ ສຸດໂຕ່ງເພິ່ນນີ້ນະ. ບາບບໍ່ມີ ບຸນບໍ່ມີ ໃຫ້ທານບູຊາບວງສວງບໍ່ມີຜົນ. ໄອ້ແບບນີ້ນີ້ແມ່ນຕີຕົວໄວ້ແລ້ວ ວີຊາກໍຜ່ານແລ້ວ ຖ້າມື້ໄປນະລົກ. ແກ້ໄຂຍາກເດ້ນີ້ເດ້ເນາະ. ຄັນຊັ້ນແຄ່ສິນດີ ແຄ່ໃຈດີ ອາດຈະຍັງບໍ່ພໍ. ພຸດທະເຈົ້າກໍເລີຍບອກວ່າ ບາງຄົນເຂົ້າເຖິງນະລົກເພາະສິນວິບັດ, ບາງຄົນເຂົ້າເຖິງນະລົກເພາະຈິດວິບັດ, ບາງຄົນເຂົ້າເຖິງນະລົກເພາະທິດຖິວິບັດ. ຕົງກັນຂ້າມບາດນີ້ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ສົມບັດສາມປະການຄືກັນ. ສົມບັດແປວ່າຄວາມເຖິງພ້ອມ, ຄວາມສົມບູນ, ເອີ້ນວ່າສົມບັດ ຄືສິນສົມບັດ, ຈິດສົມບັດ ແລະ ທິດຖິສົມບັດ. ຕົງກັນຂ້າມກັນ. ບຸກຄົນຜູ້ບໍ່ຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ, ບໍ່ເວົ້າຕົວະ, ບໍ່ສໍ່ສຽດ, ບໍ່ເວົ້າຄຳຫຍາບ, ບໍ່ເວົ້າເພີ້ເຈີ້ເຫຼວໄຫຼ, ນີ້ແຫຼະເອີ້ນວ່າສິນສົມບັດ. ບຸກຄົນໃດກໍຕາມບໍ່ເພັ່ງເລັງຢາກໄດ້ຂອງຄົນອື່ນມາເປັນຂອງຕົນ, ບໍ່ພະຍາບາດມາດຮ້າຍໃຜ, ນີ້ເອີ້ນວ່າຈິດສົມບັດ. ບຸກຄົນໃດກໍຕາມມີຄວາມເຫັນຖືກຕ້ອງບໍ່ວິປະລິດ, ມີຄວາມເຫັນວ່າການໃຫ້ທານ, ບູຊາ, ບວງສວງ ມີຜົນ, ຜົນຂອງກຳດີກຳຊົ່ວມີໂລກນີ້ໂລກໜ້າມີເປັນຕົ້ນ, ນີ້ເອີ້ນວ່າທິດຖິສົມບັດ. ພິກຂຸທັງຫຼາຍ, ບຸກຄົນບາງຄົນ ຫຼືວ່າສັດທັງຫຼາຍໃນໂລກນີ້ກໍໄດ້, ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ ເພາະສິນສົມບັດກໍມີ, ເພາະຈິດສົມບັດກໍມີ, ເພາະທິດຖິສົມບັດກໍມີ. ເໝືອນກັບລູກສະກາ ຄືລູກໝາກກະລັອກເມື່ອກີ້ນີ້ແຫຼະ, ໂຍນຂຶ້ນໄປເທິງອາກາດແລ້ວຕົກລົງມາລວງໃດກໍຕາມ ຍ່ອມຕັ້ງຢູ່ດ້ວຍດີ ສັນໃດ. ຄົນໃນໂລກນີ້ຄືກັນ, ຕາຍໄປແລ້ວເຂົ້າເຖິງສະຫວັນ ເພາະສິນສົມບັດກໍມີເດ້, ເພາະຈິດສົມບັດກໍມີ, ເພາະທິດຖິສົມບັດກໍມີ. ບາງຄົນສິນດີ ແຕ່ຈິດໃຈຢາກເສຍຫາຍໜ້ອຍໜຶ່ງ, ມັກໂກດ, ຂີ້ໂລບ, ຂີ້ຖີ່ມັກໄດ້ຫັ້ນນະ, ຢາກໄດ້ແຕ່ຂອງໝູ່ມາເປັນຂອງຕົນເອງ, ໂກດເຄືອງໝູ່ດຸເຫຼືອເກີນເນາະ, ແລ້ວກໍເຫັນຜິດອີກຕ່າງຫາກ, ມີຄວາມເຫັນຜິດ, ແຕ່ດັນສິນດີ. ຕອນໃກ້ຕາຍ ຄວາມເຫັນຜິດດັນບໍ່ມາປາກົດ, ນຶກເຖິງສິນໄດ້, ໂອ້ ສິນດີໄປສະຫວັນຊ້ຳ. ບາງເທື່ອສິນດີກໍໄປສະຫວັນ. ເຮົາຕ້ອງຍອມຮັບແບບນີ້ເດ້ວ່າ ຄົນໃນອະດີດບໍ່ຄັນມີພະພຸດທະເຈົ້າມາຊີ້ສຳມາທິດຖິ, ເຂົາກໍບໍ່ໄດ້ມີທິດຖິສົມບູນດອກ, ແມ່ນບໍ່? ແຕ່ເຂົາກໍໄປສະຫວັນກັນຫຼາຍຢູ່. ຍ້ອນຫຍັງລະ? ສິນສົມບັດເຂົາມີ. ແຕ່ບາງຄົນບາດນີ້ ສິນດີ ໃຈບໍ່ດີເນາະ, ແລ້ວຂໍອະໄພ, ສິນບໍ່ດີ ໃຈດີ, ຕົງກັນຂ້າມກັນເດ້. ສິນບໍ່ດີ ໃຈດີ, ທິດຖິກໍບໍ່ດີປານໃດ, ແຕ່ໃຈມີແຕ່ຄວາມເມດຕາກະລຸນາ, ມີແຕ່ຄວາມອີ່ດູກູນາຫັ້ນນະ, ໃຈບໍ່ຢາກໄດ້ຂອງຜູ້ໃດ, ມີແຕ່ຢາກແບ່ງຢາກປັນ. ແຕ່ວ່າສິນບໍ່ດີຜູ້ນີ້ ຕອນໃກ້ຕາຍ ໃຈດັນດີ, ພໍໃຈດີກໍໄປໃສ? ສະຫວັນໄດ້ຄືກັນ. ບໍ່ແມ່ນວ່າ ໂອ້ຍ ເຈົ້າສິນບໍ່ດີ ຕຽມໄປນະລົກໂລດເຈົ້ານະ, ກໍຍັງບໍ່ແນ່ໃດເນາະ. ເຫດຂອງການເຂົ້າເຖິງສະຫວັນມັນມີຫຼາຍກວ່າຫັ້ນຢູ່ຫັ້ນນະ. ແຕ່ບາງຄົນບາດນີ້ ສິນກໍບໍ່ຄ່ອຍດີ, ມັກໂກດອີກຕ່າງຫາກ, ຂີ້ໂລບກໍຢູ່ນີ້ແຫຼະ, ຢາກໄດ້ແຕ່ຂອງໝູ່, ແຕ່ວ່າຄວາມເຫັນຕົງ, ມີຄວາມເຫັນວ່າບາບມີບຸນມີ, ການໃຫ້ທານບູຊາບວງສວງມີຜົນ, ໂລກນີ້ມີໂລກໜ້າມີ, ກໍຄືຊາວບ້ານຮາກຫຍ້າທົ່ວໆໄປເນາະ. ເຂົາເຈົ້າກໍຟັງສິນຟັງທຳຢູ່, ກໍຮູ້ຢູ່ອັນໃດເປັນບຸນເປັນບາບມັນ, ເຊື່ອຢູ່ວ່າບາບມີບຸນມີ, ບຸນໃຫ້ຜົນເປັນສຸກ, ບາບໃຫ້ຜົນເປັນທຸກ, ແຕ່ວ່າກິເລດມີກຳລັງ, ມັນບໍ່ສາມາດເຮັດໃຫ້ຕົວເອງນີ້ຫັກຫ້າມໃຈໃຫ້ຮັກສາສິນໄດ້ ຫຼືໄປຈະເລີນເມດຕາພາວະນາອີ່ຫຍັງໄດ້. ແຕ່ບໍ່ໄດ້ໝາຍຄວາມວ່າເຂົາຈະຕ້ອງໄປນະລົກຢ່າງດຽວ. ຕອນໃກ້ຕາຍ ໄອ້ໃຈດັນດີ, ທິດຖິນັ້ນກໍເລີຍພາໄປສູ່ສຸຄະຕິໂລກສະຫວັນໄດ້ເນາະ. ອັນນີ້ຍົກມາໃຫ້ເບິ່ງສາມຢ່າງນີ້ ທັງສອງດ້ານ. ສະນັ້ນ ສິນດີ, ຈິດດີ, ທິດຖິດີ ກໍຍັງບໍ່ແມ່ນເຄື່ອງກາຣັນຕີວ່າຈະໄປສະຫວັນ. ສິນບໍ່ດີ, ຈິດບໍ່ດີ, ທິດຖິບໍ່ດີ ກໍບໍ່ແມ່ນເຄື່ອງກາຣັນຕີວ່າຈະໄປນະລົກ. ມາວັດກັນຢູ່ໃສລະ? ຕອນໃກ້ຕາຍ. ຈິດເຕສັງກິລິດເຖ ທຸກຄະຕິປາຕິກັງຂາ. ເມື່ອໃຈເສົ້າໝອງແລ້ວ ທຸກຄະຕິເປັນອັນຫວັງໄດ້. ຈິດເຕອະສັງກິລິດເຖ ສຸຄະຕິປາຕິກັງຂາ. ແຕ່ເມື່ອໃຈບໍ່ເສົ້າໝອງ ສຸຄະຕິກໍເປັນອັນຫວັງໄດ້. ແຕ່ມັນຍາກນະ, ໄອ້ເຮົາເຮັດຊົ່ວມາຈົນເປັນອາຈີນ ແລ້ວມັນຈະຄິດດີໄດ້ຕອນໃກ້ຕາຍ ມັນຍາກເນາະ. ແຕ່ຖ້າຫາກບຸກຄົນໃດກໍຕາມຝຶກເຮັດດີໆມາຕະຫຼອດແລ້ວ, ໂອກາດໃນການທີ່ເຂົາຈະ ນຶກເຖິງສິ່ງທີ່ດີໆໄດ້ ມັນງ່າຍກວ່າຄົນທີ່ບໍ່ເຄີຍເຮັດ ແມ່ນບໍ່? ມັນງ່າຍກວ່າ. ສະນັ້ນເນາະ ອາດຕະມາກໍເລີຍນີ້ແຫຼະ ເວົ້າຄາຖາໃຫ້ຟັງວ່າ ຖ້າຫາກວ່າເຮົາເຫັນຊັບສົມບັດຂອງຄົນອື່ນນີ້ນະ ເໝືອນກ້ອນຫີນກ້ອນດິນ ໄອ້ຄວາມໂລບໂມໂທສັນມັນກະໜ້ອຍລົງ ແມ່ນບໍ່? ເມື່ອໜ້ອຍລົງ ມັນກໍບໍ່ຕ້ອງໄປສະແຫວງຫາອັນເປັນເຫດໃຫ້ຜິດສິນຜິດທຳ ຢາກໄດ້ຊັບສົມບັດຂອງຜູ້ອື່ນ ມັນກະຖິ້ມເຫດຈະໄປອະບາຍລົງເລື້ອຍໆ ແມ່ນບໍ່? ເພິ່ນແບບນີ້ຈຶ່ງເປັນບັນດິດ ເພິ່ນວ່າ. ແລະສຸດທ້າຍ ອັດຕະເນວະ ສັບພະພູເຕສຸ ເຫັນສຸກ ແລະທຸກຂອງຄົນອື່ນເໝືອນມີຢູ່ໃນຕົນເອງ. ຄັນສົມມຸດວ່າເຂົາເປັນເຊັ່ນໃດ ເຈົ້າເປັນເຊັ່ນນັ້ນ, ເຈົ້າເປັນເຊັ່ນໃດ ເຂົາເປັນເຊັ່ນນັ້ນ, ເຈົ້າຢາກໃຫ້ເຈົ້າທຸກບໍ່ລະ? ບໍ່ຢາກ. ເຈົ້າກໍຈະບໍ່ຢາກໃຫ້ເຂົາທຸກ ແມ່ນບໍ່? ເຈົ້າຢາກໃຫ້ຕົວເອງສຸກບໍ່ລະ? ຢາກ. ເຈົ້າກໍຕ້ອງຢາກໃຫ້ເຂົາສຸກ. ເຈົ້າກໍຈະມີແຕ່ຄວາມເມດຕາກະລຸນາ, ມີແຕ່ການແບ່ງປັນ, ມີແຕ່ຄວາມຄິດດີໆ, ຄຳເວົ້າດີໆ, ການກະທຳດີໆຕໍ່ເຂົາ. ຖືກບໍ່? ສະນັ້ນ ຖ້າຫາກເຮົາຄິດແບບນີ້ໄດ້, ຄວາມຊົ່ວໃນໃຈຂອງພວກເຮົາຈະໜ້ອຍລົງ. ປະຕິເສດບໍ່ໄດ້ວ່າມັນຈະບໍ່ເກີດຂຶ້ນ. ຕາບໃດກໍຕາມ ອະລະຫັນຕະມັກຍັງບໍ່ເກີດຂຶ້ນ, ຕ້ອງມີແນ່ນອນ. ແຕ່ມີແລ້ວເຮົາຈະຢັບຢັ້ງມັນໄດ້ໄວຂຶ້ນ, ໄດ້ດີຂຶ້ນ. ຫາກເຮົາເຫັນວ່າໝູ່ເປັນທຸກກໍເໝືອນເຮົາທຸກ, ໝູ່ເປັນສຸກກໍເໝືອນເຮົາສຸກ, ເຮົາກໍຕ້ອງຢາກເຮັດແນວດີໆຕໍ່ໝູ່. ອ້າວ ສົມມຸດໃຫ້ເຮົານີ້ຮັກລູກເຮົາເນາະ, ລູກເຮົາສຸກ ເຮົາມີຄວາມສຸກ. ແລ້ວເຈົ້າຈະເອົາຄວາມບໍ່ດີເຂົ້າໄປຫາລູກ ຫຼືຈະເອົາຄວາມດີເຂົ້າໄປຫາລູກລະ? ມັນກໍຈະນຳແຕ່ສິ່ງທີ່ດີໆເຂົ້າໄປໃຫ້ ແມ່ນບໍ່? ຄືກັນ ລູກເຮົາທຸກກໍເໝືອນກັບເຮົາທຸກ, ເຈົ້າກໍຕ້ອງຢາກປົດເປື້ອງທຸກອອກຈາກເຂົາ. ເຫັນຜູ້ໃດກໍ ໂອ້ຍ ກະລຸນາເກີດຂຶ້ນເດ້ບັດນີ້, ຢາກຊ່ອຍຢາກເຫຼືອ, ໄດ້ຊ່ອຍຫຼືບໍ່ໄດ້ຊ່ອຍກໍຕາມແຕ່ແຫຼະ, ແຕ່ວ່າໃຈແບບນີ້ມັນຈະເກີດຂຶ້ນ. ເອີ້ນວ່າຫຍັງ? ມະຫາກຸສົນ. ເອີ້ນວ່າມະຫາກຸສົນ ກໍຄືບຸນນັ້ນແຫຼະ. ບຸນມັນເກີດຂຶ້ນເລື້ອຍໆ. ສົມເປັນບັນດິດບໍ່ລະ? ກໍສົມເປັນບັນດິດ. ພວກເຮົາເດ ເປັນແນວໃດພວກເຮົານີ້? ບັນດິດຕະກະບໍ? ປັນດິຕະກະ. ປັນດິຕະກະແປວ່າບັນດິດຜູ້ຕ່ຳຊາມ. ເປັນຈັ່ງໃດບັນດິດຜູ້ຕ່ຳຊາມ ພໍ່ອອກນວນ? ມັນຄືຂັດແຍ່ງ. ຄືຂັດແຍ່ງກັນ ກໍຄືຄົນພານນັ້ນແຫຼະ. ຄັນປັນດິຕະລະແມ່ນບັນດິດ, ປັນດິຕະກະລະແມ່ນຄົນພານ. ປັນດິຕະກະ ເນາະ. ເຮັດຈັ່ງໃດເນາະ ພວກເຮົາຈະມີຈິດໃຈແບບນີ້ໄດ້ຫັ້ນນະ? ຄັນມີຂໍ້ທີສາມ ໄອ້ຄວາມຄິດຈະໄປປະພຶດຜິດໃນພັນລະຍາຄົນອື່ນ ບໍ່ມີ ແມ່ນບໍ່? ເພາະວ່າເຮົາໄປເຮັດເຂົາກໍທຸກ ເຂົາກໍບໍ່ມັກ ເຮົາກໍຈະບໍ່ມີຂໍ້ນັ້ນ. ຖ້າຫາກວ່າເຮົາມີຂໍ້ສຸດທີສາມ ຂໍ້ທີສອງກໍຈະບໍ່ມີອີກ. ເຮົາຈະໄປຢາກໄດ້ຂອງເຂົາເຮັດຫຍັງ? ເມື່ອເຂົາທຸກກໍເໝືອນເຮົາທຸກ, ເຂົາສຸກກໍເໝືອນເຮົາສຸກ ແມ່ນບໍ່? ແລະຂໍ້ທີສາມຈຶ່ງສຳຄັນຫຼາຍເນາະ. ຄັນມີຂໍ້ທີສາມນີ້ແລ້ວ ສະຫວັນນະເຂດມີຄວາມສຸກເບິດເລີຍ. ຄັນທຸກຄົນໃນສະຫວັນນະເຂດມີແບບນີ້ ຫຼືມີຫຼາຍຂຶ້ນ, ປະຕູເຮືອນບໍ່ຈຳເປັນຕ້ອງປິດເນາະ, ບໍ່ມີດອກຜູ້ຮ້າຍອ້າຍຂະໂມຍຫັ້ນນະ, ບໍ່ຕ້ອງຢ້ານວ່າມີການທຸບການຕີກັນ, ບໍ່ມີ. ເພາະເຂົາເປັນທຸກກໍເໝືອນເຮົາທຸກ ແມ່ນບໍ່? ບໍ່ມີເລີຍ ຍາດໂຍມເອີຍ, ມັນຈະບໍ່ມີເລື່ອງທີ່ບໍ່ດີ. ເບື້ອງຕົ້ນເອົາເຮົາກ່ອນ, ເອົາຄົນໃກ້ໂຕໄປ, ລູກ, ຜົວ, ເມຍ, ພໍ່ແມ່, ເພື່ອນມິດສະຫາຍ, ກໍຕ້ອງຜັນຂະຫຍາຍວົງກວ້າງອອກໄປເລື້ອຍໆ. ແຕ່ຍາກ ຍາກ ຍາກສ່ຳໃດລະ? ໂອ້ຍ ຈະແມ່ນຍາກແທ້ຍາກວ່າ, ສອນໃຫ້ຄົນເປັນຄົນດີນີ້ເນາະ, ສອນໃຫ້ຄົນເປັນຄົນດີນີ້ຍາກ. ແຕ່ຈຳເປັນຕ້ອງເຮັດບໍ່? ຖ້າຫາກວ່າພໍມີໂອກາດ, ພໍມີສະຖານະພາບທີ່ພໍເຮັດໄດ້ ກໍຄວນເຮັດເນາະ, ຄວນເຮັດ. ຕົວເອງກໍຕ້ອງເຮັດດ້ວຍຕົວເອງ, ເຮັດຕົນເອງໃຫ້ເປັນບັນດິດດ້ວຍຕົວເອງກ່ອນ, ແລ້ວກໍຊັກຊວນຄົນອື່ນໃຫ້ເປັນບັນດິດຕາມ. ຫາກບັນດິດໃນໂລກນີ້ຫຼາຍຂຶ້ນ, ຫຼາຍຂຶ້ນ, ຫຼາຍຂຶ້ນ, ໂລກນີ້ສະຫງົບສຸກຮົ່ມເຢັນ. ວ່າຊັ້ນ ກໍຄົງຈະບໍ່ເວົ້າອີ່ຫຍັງຫຼາຍຊ່ວງເຊົ້ານີ້ເນາະ. ໄດ້ຍິນເພິ່ນວ່າ ະມີການສົນທະນາທຳຊ່ວງບ່າຍແມ່ນບໍ່? ບໍ່ແມ່ນຊ່ວງບ່າຍ ຊ່ວງຫຼັງສັນພັດຕາຫານ. ອ້າຍຈົວອ້າຍນິນກະເອົາບາດມາໂຊຢູ່ຫັ້ນ ລູບບາດແລ້ວລູບບາດອີກຢູ່. ອາຈານກໍບໍ່ແນມເບິ່ງຈັກເທື່ອ ເພິ່ນວ່າ ຫິວເຂົ້າແລ້ວນີ້ນະ. ກໍພໍສົມຄວນໃນມື້ນີ້ ເອົາທຳມະສັ້ນໆ ຈື່ໄດ້ບໍ່? ບຸກຄົນຜູ້ເຫັນພັນລະຍາຄົນອື່ນເໝືອນແມ່ຂອງຕົນ, ເຫັນຊັບຂອງຄົນອື່ນເໝືອນກ້ອນຫີນກ້ອນດິນ ແລະ ເຫັນສຸກເຫັນທຸກຂອງຄົນອື່ນເໝືອນມີໃນໂຕ, ບຸກຄົນນັ້ນຈຶ່ງຄວນເອີ້ນວ່າເປັນບັນດິດ. ມື້ນີ້ເອົາທຳມະສັ້ນໆໃຫ້ເນາະ, ກໍຂໍຈົບການກ່າວປະກິນນະກະສາລະລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳຍາດຕິທຳເໝິດສູ່ຜູ້ສູ່ຄົນທີ່ມາຮ່ວມກັນຈະເລີນກຸສົນ. ກໍຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ. ໂດຍທີ່ຈົບລົງໄປກໍຄືພະອາຈານແປມເນາະ ເພິ່ນໃຫ້ທຳມະກັບພວກເຮົາ, ຫວັງວ່າທຸກຄົນຄົງຈະຈຳ